ໂຮງໝໍມະໂຫສົດ ແລະ ໂຮງໝໍຟູວາຍ ສືບຕໍ່ຮ່ວມມືຍົກລະດັບຄຸນນະພາບດ້ານການແພດ ໂດຍໄດ້ເຊັນບົດບັນທຶກຄວາມເຂົ້າໃຈເພື່ອຮ່ວມມືດ້ານວິຊາການຄັ້ງທີ 2 2025 ຫາ 2029 ເປັນການສະທ້ອນໃຫ້ເຫັນເປົ້າໝາຍຮ່ວມກັນໃນການຍົກລະດັບຄຸນນະພາບດ້ານການແພດ, ການປິ່ນປົວຄົນເຈັບ, ການປ້ອງກັນ ແລະ ສົ່ງເສີມສຸຂະພາບ ຈົນເຖິງການຄົ້ນຄວ້າວິທະຍາສາດທາງການແພດໃຫ້ທັນສະໄໝ. ເຊິ່ງພິທີເຊັນບົດບັນທຶກຄວາມເຂົ້າໃຈລະຫວ່າງໂຮງໝໍມະໂຫສົດ ແລະ ໂຮງໝໍສູນຫົວໃຈ ແລະ ເສັ້ນເລືອດຟູວາຍ ຈັດຂຶ້ນໃນວັນທີ 26 ພຶດສະພາ 2025 ທີ່ໂຮງໝໍມະໂຫສົດ, ລົງນາມໂດຍ ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ ແລະ ທ່ານ ລຸຍ ແຈ້ງ ຮອງຜູ້ອຳນວຍການໂຮງໝໍສູນຫົວໃຈ ແລະ ເສັ້ນເລືອດຄຸນໝິງ ປະເທດຈີນ. ໂດຍການເຂົ້າຮ່ວມຂອງ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ຫຼີ ຊີຈິນ ທີ່ປຶກສາເສດຖະກິດ ແລະ ການຄ້າ ສະຖານທູດຈີນປະຈຳລາວ, ມີບັນດາທ່ານຫົວໜ້າຫ້ອງການກະຊວງ, ກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ພ້ອມດ້ວຍຄະນະອຳນວຍການໂຮງໝໍ, ຫົວໜ້າສູນຫົວໃຈເຂົ້າຮ່ວມ. ໂອກາດນີ້ ດຣ. ຊູຊາດ ວົງພະຈັນ ກ່າວວ່າ ການເຊັນບົດບັນທຶກຄວາມເຂົ້າໃຈໃນຄັ້ງນີ້ ຖືໄດ້ວ່າເປັນການສືບຕໍ່ເຊັນສັນຍາການຮ່ວມມືດ້ານວິຊາການຄັ້ງທີ 2 2025 ຫາ 2029 ໃນນາມຂອງຄະນະພັກ, ຄະນະນຳ ແລະ ພະນັກງານຂອງໂຮງໝໍມະໂຫສົດ ເຫັນວ່າການຮ່ວມມືລະຫວ່າງທັງສອງໂຮງໝໍໃນລະດັບວິຊາການ ໄດ້ສະທ້ອນໃຫ້ເຫັນວ່າ ພວກເຮົາມີເປົ້າໝາຍຮ່ວມກັນໃນການຍົກລະດັບຄຸນນະພາບດ້ານການແພດ, ການປິ່ນປົວຄົນເຈັບ, ການປ້ອງກັນ ແລະ ສົ່ງເສີມສຸຂະພາບ, ຕະຫຼອດເຖິງການຄົ້ນຄວ້າວິທະຍາສາດທາງການແພດໃຫ້ທັນສະໄໝ ແລະ ມີປະສິດທິພາບສູງ, ໂດຍສະເພາະໃນຂອບເຂດວຽກງານການຜ່າຕັດ ແລະ ການສວນຫົວໃຈເດັກທີ່ມີບັນຫາພະຍາດຫົວໃຈພິການມາແຕ່ກຳເນີດ, ເຊິ່ງຖືໄດ້ວ່າເປັນການຮ່ວມມືດ້ານວິຊາການທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ແລະ ເປັນປະໂຫຍດສູງສຸດໃຫ້ແກ່ຄົນເຈັບ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າ, ເພື່ອຊ່ວຍເຫຼືອຄົນເຈັບທີ່ທຸກຍາກໃນຂອບເຂດທົ່ວປະເທດ, ລວມທັງການສະໜອງຢາ, ອຸປະກອນການແພດທີ່ຈຳເປັນ, ເຊິ່ງໄດ້ເລີ່ມແຕ່ປີ 2019 ເປັນຕົ້ນມາ. ພາຍຫຼັງໄດ້ເຊັນບົດບັນທຶກຄວາມເຂົ້າໃຈຮ່ວມກັນໃນວັນທີ 23 ເມສາ ປີ 2019, ແຕ່ຍ້ອນການລະບາດຂອງພະຍາດໂຄວິດ-19 ເຮັດໃຫ້ຈຳເປັນໄດ້ຢຸດການເຄື່ອນໄຫວກິດຈະກຳຮ່ວມກັນໃນໄລຍະໜຶ່ງ. ໂດຍເຫັນໄດ້ເຖິງຄວາມສຳຄັນຂອງວຽກງານດັ່ງກ່າວ, ລັດຖະບານຈຶ່ງໄດ້ມີການຊຸກຍູ້ ແລະ ສົ່ງເສີມໃຫ້ມີການຮ່ວມມືໃນຄັ້ງນີ້, ເປັນການຮ່ວມມືໃນລະດັບວິຊາການທີ່ສະທ້ອນໃຫ້ເຫັນເຖິງສາຍພົວພັນການຮ່ວມມືອັນເລິກເຊິ່ງທັງສອງພາກສອງລັດ ໃນການພັດທະນາວຽກງານສາທາລະນະສຸກ ແລະ ຄົ້ນຄວ້າວິທະຍາສາດການແພດທີ່ເປັນປະໂຫຍດຕໍ່ປະຊາຊົນຂອງທັງສອງປະເທດ. ການຮ່ວມມືທາງດ້ານວິຊາການຢ່າງຕໍ່ເນື່ອງ ແລະ ຂະຫຍາຍຂອບເຂດຂອງການຮ່ວມມືໄປສູ່ດ້ານອື່ນໆ ເຊັ່ນ ການສ້າງຄວາມເຂັ້ມແຂງທາງດ້ານບຸກຄະລາກອນ, ເຄື່ອງຈັກ ແລະ ອຸປະກອນການແພດ, ຕະຫຼອດຮອດການຄົ້ນຄວ້າວິທະຍາສາດທາງການແພດ, ການຊ່ວຍເຫຼືອຂອງໂຮງໝໍສູນຫົວໃຈ ແລະ ເສັ້ນເລືອດຟູວາຍໃນຄັ້ງນີ້ ຈະເປັນການຮັດແໜ້ນສາຍພົວພັນການຮ່ວມມືຂອງທັງສອງປະເທດ ພາຍໃຕ້ຄູ່ຮ່ວມຊະຕາກຳດຽວກັນ, ໂດຍສະເພາະແມ່ນການພັດທະນາວຽກງານການແພດຂອງລາວ. ອີກດ້ານໜຶ່ງ ແມ່ນຈະໄດ້ແລກປ່ຽນບົດຮຽນ ແລະ ຄວາມຮູ້ຄວາມສາມາດ ເຕັກນິກວິຊາການດ້ານພະຍາດຫົວໃຈ ແລະ ເສັ້ນເລືອດໃນໂຮງໝໍມະໂຫສົດ. ທີ່ສຳຄັນເປັນການຊ່ວຍເຫຼືອປະຊາຊົນລາວທີ່ເປັນພະຍາດຫົວໃຈ ຈະໄດ້ຮັບການຄັດກອງ ແລະ ປິ່ນປົວດ້ວຍການຜ່າຕັດໂດຍບໍ່ໄດ້ເສຍຄ່າອີກດ້ວຍ.